ສະບາຍດີໝົດສຸຄູ່ສຸຄົນເນາະ. ມື້ນີ້ກໍຖືວ່າເປັນມື້ດີທີ່ສຸດສຳລັບຄຳປານພີ່ນ້ອງ ໄດ້ມາຮອດເຮືອນເຈົ້າເພັດສະຫຼາດ ທີ່ຫຼາຍໆຄົນລາວເຮົາທີ່ວ່າເຄົາລົບ ແລະ ບູຊາເພິ່ນມາຕະຫຼອດເນາະ. ມື້ນີ້ຄຳປານກໍໄດ້ມາຮອດເຮືອນເພິ່ນ ຄຳປານກໍເຂົ້າໄປໃນແລ້ວ ໄປກາບເພິ່ນເນາະ. ແລ້ວຄຳປານກໍອອກມາທາງນອກ ກໍຊິມາໃຫ້ທຸກຄົນເບິ່ງວ່າເຮືອນເພິ່ນມີຫຍັງແດ່ເນາະ. ຕອນທີ່ວ່າເພິ່ນສ້າງ ແລະ ປະໄວ້ໃຫ້ລູກໃຫ້ຫຼານເບິ່ງປັດຈຸບັນນີ້ພີ່ນ້ອງ. ດຽວຄຳປານຊິພາທຸກຄົນໄປເບິ່ງເດີພີ່ນ້ອງເດີ. ມັນກໍຊິມີໜອງປາພີ່ນ້ອງເນາະ ໜອງປາກໍຊິມີຫຼາຍເລີຍ ໜອງປາເພິ່ນເຮັດປະໄວ້ເນາະ. ນີ້ໜອງປາເພິ່ນເນາະ ນີ້ ອັນນັ້ນກໍຄືລະບຽງເນາະ ທີ່ວ່າເພິ່ນກໍຊິນັ່ງບ່ອນລະບຽງຫັ້ນເນາະ ແລ້ວເພິ່ນກໍຈະຊົມໄປພຸ້ນແຫຼະພີ່ນ້ອງ ທາງນ້ຳຂອງພີ່ນ້ອງ ເຫັນບໍ່? ນີ້ກໍໄປໃຫ້ທຸກຄົນເບິ່ງເນາະ ເພິ່ນກໍຊິຊົມນ້ຳຂອງທີ່ວ່າໄຫຼມາແຕ່ນ້ຳຄານພີ່ນ້ອງເນາະ. ນີ້ເຫັນບໍ່? ຖືວ່າເຮືອນເພິ່ນນີ້ບອກເລີຍພີ່ນ້ອງເນາະ ສະອາດ ແລ້ວກໍງາມ ແລ້ວກໍໄດ້ຮັບ ເອີ້ນວ່າຫຍັງວະ ລົມທີ່ວ່າພັດມາແຕ່ນ້ຳຂອງນະພີ່ນ້ອງ ແຕ່ນ້ຳຄານພຸ້ນໄຫຼມາ ແລ້ວກໍມາສູ່ເຮືອນເພິ່ນພີ່ນ້ອງ. ບອກເລີຍ ຄຳປານມາຢູ່ຈຸດນີ້ພີ່ນ້ອງ ບອກເລີຍຈິດໃຈຂອງຄຳປານນີ້ໂຄດສະຫງົບ ແລະກໍໂຄດມີຄວາມສຸກເລີຍ ທີ່ວ່າໄດ້ມາເຫັນ ແລະກໍໄດ້ຮັບ ເອີ້ນວ່າສິ່ງດີໆເນາະ ທີ່ວ່າມັນເກີດຈາກທຳມະຊາດ ທີ່ວ່າມັນພັດເຂົ້າມາສູ່ຮ່າງກາຍຂອງເຮົາຫັ້ນນະ. ນີ້ຄືເຮືອນເພິ່ນເນາະ ນີ້ ອັນນີ້ກໍຈະເປັນບ່ອນທີ່ວ່າພັກເຊົາຄົນປັດຈຸບັນຕະກີ້ທີ່ວ່າຮັບໃຊ້ເພິ່ນແຫຼະພີ່ນ້ອງເນາະ. ອັນນີ້ກໍຈະເປັນຮ້ານອາຫານພີ່ນ້ອງເດີ ຮ້ານອາຫານ ບໍ່ແມ່ນຮ້ານອາຫານພີ່ນ້ອງ ເຮືອນຄົວເນາະ ເຮືອນຄົວທີ່ວ່າເພິ່ນນັ່ງຊົມບັນຍາກາດ ແລ້ວກໍທີ່ວ່າຄົນທີ່ວ່າມາຮັບໃຊ້ເພິ່ນຢູ່ບ່ອນນີ້ແຫຼະເນາະ. ຕາມຄຳປານຄິດເບິ່ງເນາະ ທີ່ວ່າຈະຖືກກໍບໍ່ຖືກກໍບໍ່ຮູ້ເນາະ ຄຳປານກໍເວົ້າ ທີ່ວ່າຄຳປານເຫັນກໍໜ້າຊິແມ່ນຢູ່ເນາະ. ນີ້ ເອົາ ໃຫ້ທຸກຄົນເບິ່ງເນາະ. ນີ້ພີ່ນ້ອງ ອັນນີ້ແມ່ນທາງລົງເດີພີ່ນ້ອງເດີ ລົງໄປພຸ້ນ ພຸ້ນແຫຼະ ຊົມນ້ຳຂອງໄປພຸ້ນພຸ້ນເນາະ ເຫັນບໍ່? ດຽວຄຳປານຈະໃຫ້ທຸກຄົນເບິ່ງທາງຫຼັງເດີ. ອັນນີ້ກໍເປັນທາງຫຼັງເຮືອນເພິ່ນເນາະ ທາງຫຼັງເດີ ທາງຫຼັງກະບອກເລີຍພີ່ນ້ອງວ່າງາມ ແລ້ວກໍກວ້າງເຮືອນເພິ່ນພີ່ນ້ອງເນາະ. ນີ້ເຫັນບໍ່? ນີ້ລຽບນ້ຳຂອງເລີຍພີ່ນ້ອງ ເຫັນບໍ່? ເຮືອທີ່ວ່າແລ່ນມາຜ່ານນ້ຳຂອງພຸ້ນໄປສູ່ຕົວເມືອງຫຼວງເລີຍພີ່ນ້ອງເນາະ ຕົວເມືອງຫຼວງເນາະ. ນີ້ເຮືອນເພິ່ນນີ້ກໍຊິປູກຕົ້ນຈຳປາພີ່ນ້ອງ ສ່ວນຫຼາຍຈະເປັນຕົ້ນຈຳປາເນາະ ເອກະລັກປະເທດລາວເຮົາເນາະ ເພິ່ນກໍຈະເອົາຕົວນີ້ປູກໄວ້ຫຼາຍໆ ພີ່ນ້ອງເນາະ. ນີ້ເຫັນບໍ່? ໜອງປານີ້ມີຫຼາຍພີ່ນ້ອງ ໜອງປາເພິ່ນເນາະ ເພິ່ນເຮັດຫຼາຍບ່ອນ ໜອງປານີ້. ດຽວກໍປາໃຫ້ທຸກຄົນເບິ່ງຢູ່ພຸ້ນອີກຕື່ມເນາະ. ນີ້ເຫັນບໍ່ພີ່ນ້ອງ ເພາະວ່າທີ່ວ່າເພິ່ນຫັ້ນລົງມາຈາກເຮືອນເພິ່ນເນາະ. ທາງນີ້ກໍຈະເປັນໜອງປາພີ່ນ້ອງ ນີ້ ທາງນີ້ກໍຈະເປັນໜອງປາພີ່ນ້ອງ ແລ້ວກໍທາງຂ້າງຫັ້ນກໍຊິມີໜອງປາຕື່ມພີ່ນ້ອງເນາະ ໜອງປາຕື່ມ. ນີ້ປະຕູເຂົ້າເນາະ ອັນນີ້ປະຕູເຂົ້າເຮືອນເພິ່ນເນາະ. ນີ້ເຫັນບໍ່ພີ່ນ້ອງ ນີ້ ອັນນີ້ກໍຈະມີໜອງປາອີກທາງຂ້າງເຮືອນເພິ່ນເນາະ. ເຫັນບໍ່ພີ່ນ້ອງ ນີ້ ເຫັນບໍ່? ຜູ້ໃດທີ່ວ່າເຄົາລົບ ແລະ ບູຊາເຈົ້າເພັດສະຫຼາດມາຕະຫຼອດເນາະ ຈົນປັດຈຸບັນນີ້ ລວມໜຶ່ງໃນຫັ້ນກະມີຄຳປານເນາະ ທີ່ວ່າຄິດຮອດເພິ່ນ ແລ້ວກໍຍັງຄິດເຖິງຄວາມເປັນມາຂອງເພິ່ນເນາະ. ຄຳປານກໍໄດ້ສະຫຼະເວລາ ເຖິງວ່າເສັ້ນທາງຊິໄກສ່ຳໃດ ຄຳປານກໍຕ້ອງມາເນາະ ມາກາບ ແລ້ວກໍມາຊົມເຮືອນເຈົ້າເພັດສະຫຼາດເນາະ. ຖືວ່າມື້ນີ້ກໍຖືວ່າຂໍໃຫ້ສິ່ງດີໆເຂົ້າມາໃນຊີວິດເນາະ ປະສົບຜົນສຳເລັດທຸກໜ້າທີ່ການງານ. ໃຜທີ່ວ່າກົດໃຈ ກົດໄລ ກົດແຊ ກົດຄອມເມັນ ຂໍໃຫ້ທຸກຄົນໄດ້ຮັບສິ່ງດີເຂົ້າມາໃນຊີວິດເດີພີ່ນ້ອງເດີ. ເອົາ ຄຳປານກໍຊິມີເທົ່ານີ້ພີ່ນ້ອງເນາະ. ສິ່ງໃດທີ່ວ່າຄຳປານອະທິບາຍມັນບໍ່ຖືກຕ້ອງ ຫຼືວ່າບໍ່ຖືກຄຳສັບພາສາລາວເນາະ ທີ່ວ່າບໍ່ຖືກຕ້ອງຫັ້ນນະ ຄຳປານຕ້ອງຂໍໂທດຂໍອະໄພ ທຸກໆຄົນ ແລ້ວກະຜູ້ຫຼັກຜູ້ໃຫຍ່ເນາະ ຢູ່ເມືອງຫຼວງພະບາງ ແລ້ວກະຕ່າງແຂວງເດີ. ເອົາ ບາຍບາຍໝົດສຸຄູ່ສຸຄົນ.